ມື້ນີ້ສະບາຍດີ ອອກຫາກິນຕອນແລງໆ ປະມານ 3-4 ໂມງ ລົງຫ້ວຍ ລົງຫ້ວຍ ລົງຫ້ວຍເດີ. ມາລົງເບັດໜ້າດິນສອງຄັນ ໃສ່ເຫຍື່ອໃສ່ເດືອນ ເພາະວ່າຊ່ວງຟ້າຝົນໃໝ່ນີ້ ປາຕອງປາຫຼາດມັນອອກເນາະ ປາຫຼາດປາກະທິງຫັ້ນລະ ກະລົງໜ້າດິນສອງຄັນ ແລ້ວກະມີຊິງຫຼິວຄັນໜຶ່ງ 3.6. ໝາຍກະຊິຫ້ວຍແດ່ເນາະ ນ້ຳບໍ່ກວ້າງບໍ່ໃຫຍ່ ແຕ່ວ່າເລິກ ເລິກຊິປະມານ 3 ແມັດນີ້ 3 ແມັດ 3 ແມັດກວ່ານີ້ເນາະ ຄວາມເລິກນ້ຳ. ປາຫຼາດ ປາກະທິງ ພໍໄດ້ຢູ່. ດຽວໃຫ້ເບິ່ງຜົນງານ ຕອນຕຶກຕະບິດບໍ່ໄດ້ເປີດກ້ອງ. ຜົນງານເດ້ ປາຕອງ ປາຫຼາດ ໄຊໃຫຍ່ເຕີບຢູ່ປາຫຼາດນີ້. ນີ້ ໂຕນີ້ໃຫຍ່ເຕີບ. ຫາກິນແບບບ້ານໆນີ້ແຫຼະເນາະ ຫາໄປນຳຫ້ວຍນຳຮ່ອງ ໃສ່ເບັດໃສ່ກ້າງ. ໝາຍນີ້ກໍສຸດຍອດຢູ່ເນາະ ງາມຢູ່ ນ້ຳເລິກດີ. ແຕ່ກ່ອນນີ້ມັນຈະມີປາໃຫຍ່ ແຕ່ວ່າຊ່ວງນີ້ປາໃຫຍ່ມັນບໍ່ຄ່ອຍຫຼາຍແລ້ວ ຈະພວກປາປາກ ປາປາກ ປາດຸກ ເພາະວ່າເນາະ ຍາມແລ້ງນ້ຳມັນໃສຫັ້ນນະ ເຂົາເຈົ້າລົງມຸດ ມຸດຍິງ ຫຼືວ່າດຳຍິງຫັ້ນລະເນາະ ໂຕໃຫຍ່ມັນເບິດເນາະ. ຍັງກະຊິຍັງແຕ່ໂຕໃດທີ່ວ່າມັນຫຼີກເຂົ້າຖ້ຳເຂົ້າຮູໄປຊັ້ນແຫຼະ ຍັງກະຊິບໍ່ຫຼາຍດອກ. ແຕ່ກ່ອນເຂົາບໍ່ທັນມຸດຍິງນີ້ກໍຫຼາຍເດ້ປາ ຕຶກຍາມໃດກໍພໍໄດ້ໂຕໃຫຍ່ ປາດຸກພັນ ແບບປາສູດ ປາປາກໄປຊັ້ນແຫຼະເນາະ ກໍພໍໄດ້ຢູ່ໂຕໃຫຍ່.